ມີຫຍັງກໍຈັບມາໃສ່ເລີຍ ເປັນຝາກະຕອກກະແຕະ ເອົາສາດອີກພີ່ນ້ອງ ມາແອບມາໃສ່ ກະຖືວ່າພົບຄວາມຫຍຸ້ງຍາກຫຼາຍພີ່ນ້ອງເອີຍ. ເບິ່ງພີ່ນ້ອງ ໃນເຮືອນພີ່ນ້ອງເອີຍ ໃນບ້ານເພິ່ນ ເບິ່ງສະພາບພີ່ນ້ອງ ປູກະຜາກເນາະ ປູຜາກ ບໍ່ມີແປ້ນ ບໍ່ມີຫຍັງພີ່ນ້ອງ ໃນເຮືອນ. ໂອ້ ຕົ້ນພີ່ນ້ອງ ເບິ່ງປູຜາກເປັນປ່ອງເຈັ່ງເວີງເຈັ່ງເວງພີ່ນ້ອງ. ເວລາລົມພັດ ຫຼືວ່າຍາມໜາວນີ້ຄືຊິໜາວແຮງເນາະ. ໂອ້ ເບິດເທົ່ານີ້ບໍ່ເຂົ້ານີ້ນະ? ໝົດເທົ່ານັ້ນແຫຼະ. ໂອ້ ມີແຕ່ເທົ່ານີ້ນະ ເຂົ້າເປືອກໜ້ອຍດຽວນີ້ນະ ຊິພໍກິນບໍ່ລະ? ເອີ ເຂົາໄປກິນໄປນັ້ນແຫຼະ ຫາກິນອີ່ມເຕັມອັນນີ້ລອກກໍບໍ່ແຫຼະ ກິນພໍຢູ່ໄດ້ນະ. ສ່ຳນີ້ພີ່ນ້ອງ ເຂົ້າລາວເບິດສ່ຳນີ້ນະ. ໄປຊ່ວຍພີ່ນ້ອງທີ່ວ່າເພື່ອນບ້ານ ເພິ່ນກໍປັນໃຫ້ສ່ຳນີ້ພີ່ນ້ອງ ກໍພໍໄດ້ກິນປະທັງຊີວິດໄປແຕ່ລະວັນພີ່ນ້ອງ. ສະບາຍດີ ສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນະຄັບ. ມື້ນີ້ກໍມາພົບກັບບ່າວແອຄົນບ້ານນອກ Channel ຄືເກົ່າ. ມື້ນີ້ກໍບ່າວແອໄດ້ມາຫາຍາຍເພິ່ນ ມາຫາແລ້ວກໍມາຢ້ຽມມາຢາມ ຖາມຂ່າວຄາວເພິ່ນ ຊີວິດການເປັນຢູ່ບໍ່ ຫຼືວ່າການດຳລົງຊີວິດຂອງເພິ່ນເປັນຈັ່ງໃດເນາະພີ່ນ້ອງເນາະ. ເປັນຈັ່ງໃດກໍໃຫ້ພີ່ນ້ອງຕິດຕາມຊົມ ໃຫ້ກຳລັງໃຈທາງບ່າວແອ ແລະ ທາງຍາຍເພິ່ນແດ່ເດີ. ສະບາຍດີຍາຍ. ສະບາຍດີ. ຍາຍອາຍຸຈັກປີລະຍາຍ? ບໍ່ຮູ້ແຫຼະ ອາຍຸນີ້ບໍ່ຈັກໃດ. ອາຍຸນີ້ບໍ່ຈັກເນາະ. ບໍ່ ເກີດ ຈະທຳພໍ່ແມ່ຍັງບໍ່ຮູ້ ບໍ່ໄດ້ບອກ. ອັນແລ້ວກໍຊິບໍ່ຮູ້ ທຳລູກທຳເຕົ້ານີ້ ທຳເຂົາເອງ. ຄັນຮູ້ແຕ່ເພິ່ນຫັ້ນເອີຍ ກໍຮູ້ໝົດແຫຼະ ເພິ່ນບໍ່ບອກ ເພິ່ນກໍບໍ່ຈັກ. ນີ້ແຫຼະ ເພິ່ນບໍ່ ແຕ່ເກີດມານະ ເພິ່ນບໍ່ໄດ້ບອກວ່າອາຍຸເທົ່ານັ້ນ ອາຍຸເທົ່ານີ້ ບໍ່ໄດ້ຍິນເພິ່ນເວົ້າ. ເພິ່ນວ່າບໍ່ຮູ້ຈັກອາຍຸນີ້ນະ ເພາະວ່າແຕ່ເກີດມາກະພໍ່ແມ່ບໍ່ໄດ້ບອກວ່າເກີດປີໃດເດືອນໃດເນາະພີ່ນ້ອງເນາະ ເພາະວ່າລາວກະເກີດມາ ຄັນວ່າລວມແລ້ວແຕ່ດົນແລ້ວນະ ແຕ່ພຸ້ນແລ້ວ ສະໄໝສົງຄາມພຸ້ນເນາະ. ພຸ້ນແລ້ວ. ໂອ້ ເກີດແຕ່ສະໄໝສົງຄາມພີ່ນ້ອງ. ແຕ່ພຸ້ນແຫຼະ. ເກີດຢູ່ບ້ານໃດຍາຍ? ຢູ່ບ້ານເກົ່າພຸ້ນ ທາງກັນດອນຢູ່ຫັ້ນ. ໂອ້ ຢູ່ບ້ານເກົ່າ ຢູ່ທາງບ້ານກັນດອນ. ເອີ ທາງນັ້ນແຫຼະ. ຢູ່ບ້ານເກົ່າ ບ້ານອີ່ຫຍັງລະ ເຂົາເອີ້ນວ່າບ້ານອີ່ຫຍັງ? ແຕ່ກີ້ມັນເອີ້ນຄືບ້ານຕອກລອກ. ເຂົາເອີ້ນວ່າບ້ານຕອກລອກພີ່ນ້ອງ ເອີ້ນວ່າບ້ານຕອກລອກ ຢູ່ທາງບ້ານເກົ່າ ທາງບ້ານກັນດອນ. ຍາຍປັດຈຸບັນນີ້ຢູ່ບ້ານຫຍັງເນາະ? ຢູ່ນີ້ຫັ້ນ ຢູ່ບ້ານຈະກຳ. ໂອ້ ຍ້າຍມາຢູ່ບ້ານຈະກຳໃໝ່ບໍ່? ແມ່ນ. ຈະກຳໃຫຍ່ບໍ່ ຫຼືຈະກຳໃໝ່? ຈະກຳໃຫຍ່. ໂອ້ ຢູ່ບ້ານຈະກຳໃຫຍ່. ຈະກຳໃຫຍ່. ຍ້າຍມາຢູ່ບ້ານຈະກຳໃຫຍ່ພີ່ນ້ອງ. ຢູ່ໃນເຮືອນນີ້ມີຈັກຄົນຍາຍ? ສາມ. ມີສາມຄົນ. ລູກຈັກຄົນ? ລູກມັນບໍ່ວ່າ ຕາຍສອງ ຕາຍສີ່ ຕາຍສາມນະ ຕາຍ ຕາຍສາມ. ທຳອິດຫັ້ນມີລວມທັງຜູ້ເສຍຫັ້ນນະ. ເອີ ຫ້າ. ເສຍສາມເນາະ. ເອີ ຫ້າ ຕາຍຫ້າຕົວນີ້. ຫ້າ. ໂອ້ ເສຍສີ່ແມ່ນເນາະ ຍັງຜູ້ໜຶ່ງເນາະ. ເອີ. ໂອ້ ລູກເພິ່ນມີຢູ່ຫ້າຄົນພີ່ນ້ອງ ແຕ່ວ່າເສຍສີ່ ຍັງຢູ່ຜູ້ໜຶ່ງພີ່ນ້ອງ ໜຶ່ງ. ບັດນີ້ ເອີ ກໍຊິມີຄົນ ຄົນມັນຊິມີໃຜແລ້ວ. ແນວໃດຊີວິດການເປັນຢູ່ນີ້ ພົບຄວາມຫຍຸ້ງຍາກຫຼາຍບໍ່? ເອີ ຕອນນັ້ນບໍ່ວ່າກໍເປັນແຫຼະ ລູກຫຼານເອີຍ. ໂອ້ ພົບຄວາມຫຍຸ້ງຍາກຫຼາຍເພິ່ນວ່າ. ຕອນນັ້ນແຫຼະ ພົບຫຼວງຫຼາຍອີ່ຫຼີ ທຸກອີ່ຫຼີ. ອັນນັ້ນ ອັນນີ້ບ່ອນທຳມາຫາກິນນີ້ ແບບວ່າໄຮ່ນານີ້ມີບໍ່? ໄຮ່ນາແຮງບໍ່ມີແຫຼະ ແຮງບໍ່ມີດິນເອງ. ບໍ່ມີດິນເອງ. ເອີ ດິນກໍ ຄູ່ມື້ນີ້ເຮັດຢູ່ໃສນະ? ອັນນີ້ເຮັດກໍເຮັດແບບວ່າດິນໝູ່ຫັ້ນແຫຼະ ດິນທາງຈະຫຼອກຈະລາມທາງອື່ນ. ໂອ້ ໄປເຮັດຢູ່ນຳໝູ່ ບ້ານອື່ນ ຂໍເຮັດນຳໝູ່. ເຮັດຢູ່ພູບໍ່? ພູແຫຼະ ບໍ່ມີເຂົ້າ. ໄປທາງເຂົາພີ່ນ້ອງ ທາງພູເຂົາເຮັດ. ເອີ ປູກເຂົ້າເນາະ. ເອີ ປູກເຂົ້າ. ກຸ້ມຢູ່ບໍ່ລະ ເຂົ້າງາມຢູ່ບໍ່? ບໍ່ກຸ້ມແຫຼະ ປີມັນບໍ່ເປັນກໍບໍ່ກຸ້ມ. ໂອ້ ປີບໍ່ເປັນກໍສະແດງວ່າບໍ່ກຸ້ມ. ເອີ ກິນກໍ ເຮັດຢູ່ເຂົາພີ່ນ້ອງ ເຕັມສວນແຫຼະ ກິນກໍແບບຄືປະຢັດນີ້ແຫຼະ ນຳບໍ່ມີບໍ່ໄດ້. ເພາະວ່າຕາມບ່າວແອເຫັນນີ້ກໍ ຄັນວ່າເຮັດໄຮ່ເຂົ້າພີ່ນ້ອງ ໄຮ່ເຂົ້າຢູ່ພູນີ້ກໍຊິບໍ່ເປັນດອກ ເພາະວ່າມັນເປັນດິນຊາຍເນາະ. ເອີ ດິນຊາຍກໍຈັ່ງມາແລ້ວມັນຄ້ອຍ ຝຸ່ນໄຫຼມົງໝົດ ຝຸ່ນບໍ່ຈັບ ເປັນຝຸ່ນເປັນນັ້ນກໍແມ່ນບໍ່ມີ ກໍຖືວ່າລຳບາກຫຼາຍ. ເອີ ແຕ່ບ້ານໄປຫາພູນີ້ໄກບໍ່? ປະມານຈັກຫຼັກນະ? ໂອ້ ມີແຫຼະ ລະຫວ່າງ ແປດເກົ້າຫຼັກນີ້. ແປດເກົ້າຫຼັກ. ເອີ ເກົ້າຫຼັກນີ້ຈັກ. ໄປຈັ່ງໃດ ຂີ່ລົດໄປບໍ່ ຍ່າງ? ຍ່າງແຫຼະ ບັດຖືກຍ່າງ ຍ່າງ ຄັນໝູ່ໃຫ້ຂີ່ນຳໝູ່ ຂີ່ລົດນຳໝູ່. ຖືກຍ່າງ ຍ່າງ ພີ່ນ້ອງ ຄັນວ່າມີຜິດຄົນອື່ນ ຫຼືວ່າເຂົາເຈົ້າໄປ ຄັນວ່າເຂົາເຈົ້າຈອດເອົານີ້ແມ່ນໄດ້ຂຶ້ນເນາະ. ແມ່ນ ຄັນບໍ່ກໍເປັນຍ່າງ ແປດເກົ້າຫຼັກ ພີ່ນ້ອງ ດ້ວຍຄວາມລຳບາກ. ແປດເກົ້າຫຼັກ ມັນໄກ ເຕັມແຮງຍ່າງ. ເຂົ້ານ້ຳນີ້ກໍແມ່ນບໍ່ກຸ້ມກິນເນາະ ເຂົ້າຂາດແລງແກງຂາດໝໍ້ ບໍ່? ເອີ ນັ້ນແຫຼະ ເຂົ້າຊຸມື້ນີ້. ໂອ້ ເຂົ້າຂາດແລງແກງຂາດໝໍ້. ມັນບໍ່ມີອີ່ສັງ ໄຮ່ນາຕາກ້າບໍ່ມີຄືເພິ່ນ. ໄຮ່ນາຕາກ້າກໍບໍ່ມີພີ່ນ້ອງ ດິນດອນກໍ ບ່ອນເຮັດບ່ອນສ້າງກໍ ບໍ່ມີ. ແມ່ນຂໍເຮັດນຳໝູ່ ເຮັດຢູ່ພູພຸ້ນເນາະ ຢູ່ເຂົາພຸ້ນພີ່ນ້ອງ. ເອີ ມັນຊິວ່າມີສ່ວນຕົວບໍ່ມີແຫຼະ ມີແຕ່ຂໍພັນຂໍ ແນວນີ້ພີ່ນ້ອງ ຕາມທີ່ວ່າບ່າວແອໄດ້ຮູ້ໄດ້ເຫັນນະ ເພາະວ່າຄອບຄົວຍາຍນີ້ ເປັນຄອບຄົວທີ່ວ່າຍາກຈົນທີ່ສຸດໃນບ້ານນີ້ນະ ເພາະວ່າກໍຢູ່ບ້ານດຽວກັບບ່າວແອນີ້ແຫຼະນະ ແຕ່ວ່າທາງຜູ້ໃຫຍ່ບ້ານບໍ ຫຼືວ່າອຳນາດການປົກຄອງ ຫຼືວ່າອຳນາດການຈັດຕັ້ງ ເພິ່ນໄດ້ຈັດຄອບຄົວຍາຍນີ້ເປັນຄອບຄົວທີ່ຍາກຈົນທີ່ສຸດພີ່ນ້ອງ ເຂົ້າຂາດແລງແກງຂາດໝໍ້ ບ່ອນເຮັດບ່ອນສ້າງກໍບໍ່ມີ ຄືເພິ່ນວ່າຫັ້ນແຫຼະ ບ່ອນເຮັດບ່ອນສ້າງກໍບໍ່ມີ ຢູ່ໃນເຮືອນກໍມີສາມຄົນ ມີທັງຍາຍ ແລ້ວກໍສາມີແມ່ນບໍ່ ແລ້ວກໍລູກຜູ້ໜຶ່ງ ແຕ່ວ່າບ່ອນເຮັດບ່ອນສ້າງນີ້ແມ່ນບໍ່ມີ ອາໄສວ່າໄປເຮັດໄຮ່ພູ ຂຶ້ນພູເຂົາເຮັດໄຮ່ເອົາ ເຮັດໄຮ່ປູກເຂົ້າ. ພໍໄດ້ຮັບສອບສາມສີ່ສອບກໍເອົານັ້ນແຫຼະ ມັນບໍ່ ໄດ້ສອງສອບສາມສອບກໍບໍ່ກຸ້ມພີ່ນ້ອງ ເພາະວ່າເບິດປີເດ້ ເພື່ອວ່າຊິໄດ້ເຮັດອີກໄລຍະໜຶ່ງ ກໍມັນຊິກຸ້ມຢູ່ປີໜຶ່ງພີ່ນ້ອງ ຈຶ່ງຊິໄດ້ເລີ່ມຕົ້ນໃໝ່ເຮັດໃໝ່ ກໍມັນບໍ່ກຸ້ມກິນ ກໍເປັນສິ່ງທີ່ວ່າ ຖືວ່າພົບຄວາມຫຍຸ້ງຍາກຫຼາຍພີ່ນ້ອງເອີຍ ພົບຄວາມຫຍຸ້ງຍາກຫຼາຍ ແມ່ນແລ້ວ ຂັດສົນ ຄັນວ່າຊິໄປຮັບຈ້າງບໍ່ ຮັບກໍບໍ່ໄດ້ລູກຫຼານ ບໍ່ໄດ້ ເພາະວ່າເພິ່ນກໍເຖົ້າແກ່ແລ້ວພີ່ນ້ອງ ຄືເຫັນນີ້ແຫຼະພີ່ນ້ອງ ອາຍຸກໍຫຼາຍແລ້ວພີ່ນ້ອງ ນີ້ແຫຼະ ຂະຫຍັນມີແຫຼະ 60 70 80 ກໍບໍ່ຈັກ 60 80 ພຸ້ນແຫຼະພີ່ນ້ອງ ແຕ່ວ່າຄອບຄົວເພິ່ນຊ່ວງໄລຍະເວລາບ່າວແອມາຖ່າຍ ຖ່າຍທຳນີ້ນະ ກະເຂົາເຈົ້າບໍ່ຢູ່ເນາະ ເຂົາເຈົ້າໄປສວນເນາະ. ແມ່ນແຫຼະ ຂຶ້ນໄປເຂົາພີ່ນ້ອງ ທັງລູກທັງພໍ່ ກໍຍັງແຕ່ຍາຍນີ້ ກໍເລີຍບ່າວແອໄດ້ໂອກາດ ກໍເລີຍສຳພາດເພິ່ນເບິ່ງ ໃຫ້ພີ່ນ້ອງໄດ້ຮັບຊົມເບິ່ງ ເພາະວ່າເປັນຄອບຄົວທີ່ຍາກຈົນທີ່ສຸດຢູ່ໃນບ້ານບ່າວແອນີ້ນະ ເພາະວ່າຕາມບ່າວແອຮູ້ ທາງອຳນາດການປົກຄອງ ຫຼືວ່າຜູ້ໃຫຍ່ບ້ານເພິ່ນກໍໄດ້ໃຫ້ຄຳແນະນຳວ່າ ຄອບຄົວນີ້ເປັນຄອບຄົວທີ່ຍາກຈົນທີ່ສຸດ ເພາະວ່າເຂົ້າຂາດແລງ ແກງຂາດໝໍ້ ຄືບ່າວແອວ່າແຫຼະ ເຮັດຈັ່ງໃດກໍ ບໍ່ມີອີ່ສັງ ຢູ່ແຕ່ໂຕນີ້ແຫຼະ ຢູ່ແຕ່ໂຕ ຊິໄປຮັບຈ້າງຮັບບາຍກໍບໍ່ໄດ້ເນາະ. ບໍ່ໄດ້. ນ້ຳໃນໄຟຟືນເດ້? ໂອ້ຍ ໃຊ້ແຕ່ນຳລູກຫຼານນີ້ແຫຼະ. ມີຢູ່ບໍ່ໄຟຟ້າລະ? ບໍ່ ຂ້ອຍໃຊ້ໄຟແສງຫັ້ນແຫຼະ ໄຟແຕ່ແສງຫັ້ນ. ເພິ່ນໃຊ້ໄຟເກັບແສງ ບໍ່ມີໄຟຟ້າພີ່ນ້ອງ ຢູ່ໃນບ້ານຢູ່ ແຕ່ວ່າບໍ່ມີໄຟຟ້າ ບໍ່ມີເງິນຊິເອົາລົງເນາະ. ເອີ ບໍ່ມີເງິນ ບໍ່ມີເງິນຊິເອົາມາ ເອົາດຶງໄຟລົງມາໃຊ້ໃນເຮືອນໃນຊານ. ເອີ ຍັງບໍ່ມີເງິນມີຄຳຈະຊື້ສັງກໍດີ. ນ້ຳເດ້ ໃຊ້ນ້ຳອີ່ຫຍັງ? ໃຊ້ນ້ຳໂປ້ມ ນ້ຳ ນ້ຳໂປ້ມ ຈົກ ເອີ ນ້ຳເພິ່ນຈົກ. ນ້ຳເຈົ້າເອງບໍ່? ນ້ຳໝູ່ແຫຼະ ນຳລູກຫຼານໄດ໋ ກິນຂອງກິນນຳຫຼານ. ນ້ຳກໍສະແດງວ່າໃຊ້ນຳຄົນຂ້າງເຮືອນພີ່ນ້ອງ ກໍສະແດງວ່າລູກຫຼານຫັ້ນ ກໍລູກຫຼານ ຊິວ່າລູກຫຼານຄີງກໍບໍ່ແມ່ນເນາະ ແບບຄົນຢູ່ໃກ້ກັນ ແບບວ່າອາໄສກັນ ອາໄສນ້ຳນຳເຂົາເນາະ ແຕ່ວ່າຂອງຍາຍເອງນີ້ແມ່ນບໍ່ມີແມ່ນບໍ່? ບໍ່ມີ ບໍ່ມີສັງຈະດີ ບໍ່ມີສັງ ມີແຕ່ຫຍັງວ່າ ໄຟຟ້າກໍບໍ່ມີ ຍາຍ ສັງກໍບໍ່ມີນະ. ນ້ຳກໍບໍ່ມີ ນ້ຳສັງກໍບໍ່ມີ ສັງກໍບໍ່ມີໝົດທຸກສິ່ງທຸກຢ່າງ ວ່າແທ້. ເຂົ້າກິນມີຢູ່ບໍ່ດຽວນີ້ນະ? ເຂົ້າກິນກໍ ໂອ້ຍ ໝູ່ອັນນັ້ນໄປຊ່ວຍໝູ່ ໝູ່ໃຫ້ດຳ. ຊ່ວງບ່າວແອມາວັນເສົານີ້ກໍມາພໍ້ຄົນຂ້າງບ້ານເຂົາເອົາເຂົ້າມາໃຫ້ເນາະ ເຂົ້າມາໃຫ້ຖົງໜຶ່ງ ຢ້ານແມ່ນບໍ່? ແມ່ນ. ເຂົ້າທີ່ວ່າມັນ ເຂົາເຈົ້າບໍ່ໄດ້ໜຶ້ງຫັ້ນນະ ເຂົ້າເຢັນ ເຂົາເຈົ້າບອກ ເອີ ເຂົ້າເຢັນ ເຂົ້າເຢັນມາໃຫ້ເພິ່ນອຸ່ນ ແລ້ວກໍເພິ່ນກໍຊິໄດ້ຮັບປະທານ ຫຼືວ່າກິນພາຍໃນຄອບໃນຄົວຂອງເພິ່ນ. ກໍບໍ່ເຫັນຢູ່ ໃສແລະຖົງໂຕນັ້ນ ເອົາມາເບິ່ງ ເອົາມາໃຫ້ FC ເບິ່ງແດ່ເບິ່ງ ທີ່ວ່າເພິ່ນເອົາມາໃຫ້ຫັ້ນນະ ຍັງຢູ່ບໍ່ ທີ່ວ່າບ່າວແອເຫັນຫັ້ນ? ດຽວບ່າວແອຊິຣີວິວໃຫ້ເບິ່ງເດີພີ່ນ້ອງ ບ່າວແອກໍເຫັນຢູ່ ເຂົາເຈົ້າເອົາມາໃຫ້ ມາໃຫ້ເພິ່ນອຸ່ນ ພໍເພິ່ນໄດ້ກິນໄດ້ໃຊ້ໃນຄອບໃນຄົວຫັ້ນເດ້ພີ່ນ້ອງ ເຫັນບໍ່? ເຂົາຈະເອົາເຂົ້າມາໃຫ້ເພິ່ນ. ເອົາມາໃຫ້ເພິ່ນໜຶ້ງ ເພິ່ນອັນນັ້ນເນາະ ເປັນເຂົ້າເຢັນເນາະ. ແມ່ນ ເຂົ້າເຢັນ ເຂົ້າມື້ວານນີ້. ໂອ້ ເປັນຕາອີ່ຕົນພີ່ນ້ອງເອີຍ. ເອົາ ປະໄວ້ ມາເບິ່ງສະພາບເຮືອນຊານເພິ່ນພີ່ນ້ອງ ບ້ານເພິ່ນ. ນີ້ແຫຼະພີ່ນ້ອງ ຄືເຫັນນີ້ແຫຼະ ເຫັນບໍ່? ມຸງຫຍ້າພີ່ນ້ອງ ແອ້ມກະແອ້ມສ່ຳແອ້ມໄດ້ພີ່ນ້ອງ ເຫັນອີ່ຫຍັງກະຈັບມາໃສ່ເລີຍ ເປັນຝາກະຕອກກະແຕະ ເອົາສາດອີກພີ່ນ້ອງ ມາແອ້ມມາໃສ່ ກະຖືວ່າພົບຄວາມຫຍຸ້ງຍາກຫຼາຍພີ່ນ້ອງເອີຍ. ເບິ່ງຂ້າງໃນພີ່ນ້ອງ ນີ້ລະ ເຫັນບໍ່ພີ່ນ້ອງ? ຊິໄປທາງນັ້ນກະໝາມັນເຫົ່າພີ່ນ້ອງ. ນີ້ຄັບ ສະພາບບ້ານຂອງເພິ່ນພີ່ນ້ອງ ເຮືອນຊານເພິ່ນ ເຫັນບໍ່ພີ່ນ້ອງ? ມຸງຫຍ້າພີ່ນ້ອງ ໄຟຟ້າກໍບໍ່ມີ ນ້ຳໃຊ້ກໍບໍ່ມີ ອາໄສນ້ຳຂອງເພື່ອນບ້ານໃຫ້ໃຊ້ ຈຶ່ງວ່າໄດ້ໃຊ້ພີ່ນ້ອງ. ເຂົ້ານ້ຳກໍອຶດຢາກ ເຂົ້າຂາດແລງ ແກງຂາດໝໍ້ ຄືບ່າວແອວ່າແຫຼະພີ່ນ້ອງເອີຍ. ເປັນຕາອີ່ຕົນພີ່ນ້ອງ ເບິ່ງເອົາພີ່ນ້ອງ. ມາເບິ່ງທາງໃນພີ່ນ້ອງ ຫຼັງໜຶ້ງເຂົ້າພີ່ນ້ອງ ໜຶ້ງເຂົ້າ ເຫັນບໍ່ພີ່ນ້ອງ? ອັນນີ້ກໍຄືເຮືອນຄົວເພິ່ນເດີຄັບ ເຮືອນຄົວເພິ່ນ. ເບິ່ງສະພາບເຮືອນຄົວເພິ່ນພີ່ນ້ອງ ບ່າວແອເຂົ້າມາຂ້າງໃນເຮືອນຄົວຂອງເພິ່ນພີ່ນ້ອງ. ນີ້ແຫຼະສະພາບຕົວຈິງ ຄວາມທຸກຍາກປາກໝອງພີ່ນ້ອງ ບໍ່ເຂົ້າໃຜອອກໃຜເດີຄັບ. ຈະເປັນຕາອີ່ຕົນເນາະພີ່ນ້ອງເນາະ ເປັນຕາອີ່ຕົນ ໂອ້ ເປັນຕາອີ່ຕົນພີ່ນ້ອງ. ມາເບິ່ງຂ້າງໃນພີ່ນ້ອງ ໃນເຮືອນພີ່ນ້ອງເອີຍ ໃນບ້ານເພິ່ນ ເບິ່ງສະພາບພີ່ນ້ອງ ປູກະຜາກເນາະ. ປູຜາກ ບໍ່ມີແປ້ນ ບໍ່ມີຫຍັງພີ່ນ້ອງ ໃນເຮືອນ. ໂອ້ ເບິ່ງປູຜາກ ເປັນປ່ອງເຈິງເວິງເຈິງເວັງພີ່ນ້ອງ. ເວລາລົມພັດ ຫຼືວ່າຍາມໜາວນີ້ ຄືຊິໜາວແຮງເນາະ. ໂອ້ ລົມເຂົ້າພີ່ນ້ອງ ເບິ່ງສະພາບພີ່ນ້ອງເອີຍ ພຸ້ນ ທາງໃນບ້ານເດີພີ່ນ້ອງ ຢູ່ໃນບ້ານ ບ່າວແອຣີວິວໃຫ້ເບິ່ງ ຖ່າຍໃຫ້ເບິ່ງພີ່ນ້ອງ ສະພາບໂຕຈິງພີ່ນ້ອງເອີຍ ໃນບ້ານຂອງເພິ່ນ. ການປູການແອບນີ້ກໍຖືວ່າເປັນປ່ອງຈະວອງຈະແມງພີ່ນ້ອງ ເກັບໄມ້ ຄັນທາງບ້ານບ່າວແອເຂົາເອີ້ນວ່າສັບຜາກພີ່ນ້ອງ ມາປູມາອັນນັ້ນ ເບິ່ງເປັນປ່ອງພີ່ນ້ອງ. ທີ່ນອນກໍບໍ່ມີພີ່ນ້ອງ ທີ່ນອນກໍບໍ່ມີ ຜ້າຫົ່ມ ເປັນເຄື່ອງນຸ່ງເຄື່ອງໃຊ້ກໍມີແຕ່ອັນເກົ່າໆ ພີ່ນ້ອງເອີຍ ຄືຊິໃຊ້ມາຫຼາຍປີແລ້ວພີ່ນ້ອງ ທີ່ວ່າເພິ່ນບໍ່ມີເງິນຊື້ເງິນຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງ ສະພາບ ຄືທີ່ເຫັນນີ້ພີ່ນ້ອງ. ດຽວມາເບິ່ງເຮືອນຄົວຂອງເພິ່ນພີ່ນ້ອງ. ອັນນີ້ກໍເຮືອນຄົວຂອງເພິ່ນເດີຄັບ ແອ້ມ ເຫັນບໍ່ ແອ້ມຝາ ແອ້ມອັນນີ້ ແອ້ມດ້ວຍໄມ້ທີ່ວ່າສັບມາພີ່ນ້ອງ ບໍ່ມີແນວແອ້ມພີ່ນ້ອງ. ເພິ່ນກຳລັງໜຶ້ງເຂົ້າ ໜຶ້ງເຂົ້າບໍ່? ເອີ ໜຶ້ງເຂົ້າ. ໂອ້ ກຳລັງໜຶ້ງເຂົ້າພີ່ນ້ອງ. 7-8 ໂມງໜຶ້ງເຂົ້າແຫຼະ ມຸງຫຍ້າພີ່ນ້ອງເອີຍ ໄຕ່ຕົນ ຊີວິດຂອງຄົນເຮົາມັນບໍ່ເທົ່າກັນພີ່ນ້ອງ ມີຄົນຈົນ ແລ້ວກໍມີຄົນລວຍພີ່ນ້ອງ. ໃຜໆກໍບໍ່ຢາກດອກເປັນແນວນີ້ພີ່ນ້ອງ ແຕ່ວ່າເລືອກເກີດບໍ່ໄດ້ເນາະ. ເລືອກເກີດບໍ່ໄດ້ພີ່ນ້ອງ ກໍຕ້ອງຈຳເປັນໄດ້ເປັນແບບນີ້ ດີ້ນລົນແບບນີ້ພີ່ນ້ອງ ເປັນຕາອີ່ຕົນເນາະ. ເບິ່ງສະພາບບ້ານເພິ່ນ ອັນນີ້ກໍຄືຂ້າງໃນພີ່ນ້ອງ. ແມ່ເຂົ້າມາຂ້າງໃນ ມາຣີວິວໃຫ້ເບິ່ງ. ນີ້ກໍເຄື່ອງໃຊ້ຊີວິດປະຈຳວັນຂອງເພິ່ນ. ເບິ່ງພີ່ນ້ອງ ໂອ້ ລຳບາກຫຼາຍພີ່ນ້ອງເອີຍ. ອັນນີ້ກໍມີຄຸມີແອ່ງພີ່ນ້ອງ ມີໝໍ້ແຫກແຕກກະໂປະ. ຢູ່ໃນນີ້ມີອີ່ຫຍັງຢູ່ໃນນີ້? ເຂົ້າ ໄດ້ມາແຕ່ໃສເຂົ້ານີ້ນະ? ເຂົາກໍອັນນັ້ນນະ ໄປຮັບຈ້າງມົວດຳມື ລູກໄປຮັບນີ້ ດຳມືດຳໄລ່ ລູກໄປຫາ. ໂອ້ ເຂົ້າທີ່ວ່າລູກເພິ່ນໄປຊ່ວຍວຽກພີ່ນ້ອງ ແລ້ວເຂົາປັນໃຫ້ເນາະພີ່ນ້ອງເນາະ. ດຳຄົກດຳສາກກໍກິນແລ້ວ ເຂົ້າສວຍດຳຄົກດຳສາກພີ່ນ້ອງ ກໍເອົາມາກິນເອົາມາໃຊ້ພີ່ນ້ອງເອີຍ. ເປັນຕາອີ່ຕົນພີ່ນ້ອງ. ເບິດເທົ່ານີ້ບໍ່ເຂົ້ານີ້ນະ? ໝົດເທົ່ານັ້ນແຫຼະ. ໂອ້ ມີແຕ່ເທົ່ານີ້ນະ ເຂົ້າເປືອກໜ້ອຍດຽວນີ້ນະ ຊິພໍກິນບໍ່ລະ? ເອີ ເຂົາໄປກິນໄປນັ້ນແຫຼະ ຫາກິນອີ່ມເຕັມອັນນີ້ລາວກໍບໍ່ແຫຼະ. ກິນພໍຢູ່ໄດ້ນະ. ສ່ຳນີ້ພີ່ນ້ອງ ເຂົ້າລາວເບິດສ່ຳນີ້ນະ. ໄປຊ່ວຍພີ່ນ້ອງທີ່ວ່າເພື່ອນບ້ານເພິ່ນກໍປັນໃຫ້ສ່ຳນີ້ພີ່ນ້ອງ ກໍພໍໄດ້ກິນປະທັງຊີວິດໄປແຕ່ລະວັນພີ່ນ້ອງ. ຄັນເບິດແລ້ວກໍຫາໃໝ່ອີກເນາະ. ເອີ ດີກວ່າບໍ່ໄດ້ກິນຕົວນີ້. ຄັນໝົດແລ້ວຫາໃໝ່ ເພິ່ນວ່າດີກວ່າບໍ່ໄດ້ກິນຈັກດີ້ ເພິ່ນວ່າ ເປັນຕາອີ່ຕົນ ພີ່ນ້ອງເອີຍ. ຄັນຮັບຈ້າງໄດ້ກໍໄດ້ກິນ ບໍ່ໄດ້ກໍບໍ່ໄດ້ແຫຼະ ເຮັດບໍ່ໄດ້ນະ ວ່າຖ້າຮັບຈ້າງຮັບ ເຮັດນຳໝູ່ບໍ່ໄດ້ນີ້. ຟັງເພິ່ນເລົ່າ ພີ່ນ້ອງ ຊີວິດອັນທີ່ວ່າລັນທົດ ພີ່ນ້ອງ ຍາກຈົນແຮງ ກໍຖືວ່າເປັນຄອບຄົວທີ່ວ່າຍາກຈົນ ຈັດຢູ່ໃນປະເພດຍາກຈົນຂອງບ້ານນີ້ແຫຼະ ພີ່ນ້ອງເອີຍ ບ້ານບ່າວແອ ກັບບ່າວແອໄດ້ມາຢ້ຽມມາຢາມ ມາຖ່າຍມາຣີວິວໃຫ້ເພິ່ນເບິ່ງ. ແນວໃດທາງດ້ານສຸຂະພາບນີ້? ເອີ ກໍວ່າດີກໍບໍ່ດີແຫຼະ ມັກເຈັບມັກປ່ວຍ ມັກໂຊມັກເຈັບເປັນແຫຼະ. ຫູນີ້ໄດ້ຍິນຢູ່ບໍ່ ຫູນີ້ນະ? ກໍບໍ່ໄດ້ຍິນປານໃດ. ຍິນຢູ່ ແຕ່ວ່າບໍ່ໄດ້ຍິນປານໃດ. ຄັນບໍ່ເວົ້າແຮງນີ້ບໍ່ໄດ້ຍິນ. ຊ່ວງທີ່ວ່າບ່າວແອມາທຳອິດເວົ້າບໍ່ແຮງ ລະບໍ່ໄດ້ຍິນ ພີ່ນ້ອງ. ເອີ ບໍ່ໄດ້ຍິນປານໃດ. ບໍ່ໄດ້ຍິນ. ຫູກໍຢາກ ຫູ ເຂົາເອີ້ນວ່າຫູກາຍ ແບບຊິວ່າຫູໜວກກໍບໍ່ແມ່ນ ຫູກາຍເນາະ. ເອົາ ອັນນີ້ກໍຄື ອັນນີ້ກໍຄືດ້ານໃນ ບ່າວແອກໍຊິບໍ່ໄດ້ອອກໄປໜ້າກ້ອງເດີພີ່ນ້ອງ ເພາະວ່າຫຼົບສຸນັກ ຫຼືວ່າຫຼົບໝາຂອງລາວ ລາວລ້ຽງໝາຫຼາຍ ເພາະວ່າຄັນເຫັນບ່າວແອແລ້ວມັນເຫົ່ານະ ມັນເປັນການລົບກວນທີ່ວ່າບ່າວແອຖ່າຍຄລິບ ກໍເລີຍບ່າວແອຫຼີເອົາ ຫຼີໝາ ຢ້ານໝາເຫົ່າ. ກໍມາຣີວິວເບິ່ງ ທາງດ້ານສຸຂະພາບເພິ່ນກະມັກເຈັບມັກໄຂ້ພີ່ນ້ອງ ເງິນຊື້ຢູກຊື້ຢາກໍບໍ່ມີເນາະ ມີບໍ່? ຫຼືວ່າມີເງິນບໍ່? ບໍ່ມີບໍ່? ຢູ່ໄປແຫຼະ. ເອົາ ບໍ່ມີ. ກິນຢາກິນຢາກໍຍາກ. ກິນຢູກກິນຢາກໍບໍ່ມີເງິນມີຄຳ. ເບິ່ງເອົາສະພາບພີ່ນ້ອງ ເຮືອນຊານບ້ານຊ່ອງ ແນວນີ້ແຫຼະຄັບ ໂຕຈິງສຽງຈິງພີ່ນ້ອງເອີຍ. ເປັນຈັ່ງຊີ້. ສະພາບເປັນຕາອີ່ຕົນພີ່ນ້ອງ ເຮັດຫຍັງບໍ່ໄດ້ ກະຊິຊ່ວຍໄປ ພໍລາວໄດ້ກິນໄດ້ອັນນັ້ນໄປຊ່ວງໄລຍະໜຶ່ງພີ່ນ້ອງ ກະເບິ່ງແລ້ວເປັນຕາອີ່ຕົນ ໂອ້. ມາຮອດນີ້ ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ຂອບອົກຂອບໃຈສຳລັບການຮັບຊົມ ສຳລັບການຕິດຕາມນະຄັບ. ກໍຢ່າລືມເປັນກຳລັງໃຈໃຫ້ບ່າວແອ ຢ່າລືມກົດເລີບ ກົດໄລ ກົດແຊ ກົດຊັບສະໄຄຣບ໌ແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວແອເຮັດຄລິບຕໍ່ໄປເດີ. ຂອບໃຈຫຼາຍໆເດີ. ຂອບໃຈເດີຍາຍ ຂອບໃຈເດີ. ຂອບໃຈ. ກໍຢ່າລືມເປັນກຳລັງຈິດກຳລັງໃຈໃຫ້ຍາຍແດ່ເດີ ໃຫ້ເພິ່ນສູ້ຊີວິດ ຂອບໃຈແດ່. ຢູ່ຕໍ່ໆໄປ ໃຫ້ຜ່ານພົ້ນສິ່ງທີ່ວ່າບໍ່ດີ ຫຼືວ່າສິ່ງທີ່ວ່າມັນເຮັດໃຫ້ຊີວິດສັບສົນຫຍຸ້ງຍາກເນາະພີ່ນ້ອງເນາະ ໃຫ້ເພິ່ນຜ່ານພົ້ນໄປດີໆ. ກໍຂໍຂອບໃຈຍາຍຫຼາຍໆເດີຍາຍເດີ. ເອີ ຂອບໃຈ ຂອບອົກຂອບໃຈເດີພີ່ນ້ອງ. ບາຍບາຍເດີ ແມ່ຂໍຈົບຄລິບພຽງເທົ່ານີ້ນະຄັບ. ບາຍບາຍຄັບ. ບາຍບາຍເດີ. ພົບພໍ້ກັນໃໝ່ຄລິບໜ້ານະຄັບ.